ສະພາທິດສະດີສູນກາງພັກໄດ້ເອົາໃຈໃສ່ປະຕິບັດບົດບາດການຄົ້ນຄວ້າທິດສະດີ ແລະ ພຶດຕິກຳ ຮັບໃຊ້ວຽກງານໂຄສະນາອົບຮົມສູນກາງພັກ. ໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ, ທ່ານນາງ ພອນທິບ ສີຈະເລີນ ຫົວໜ້າຫ້ອງການສະພາທິດສະດີສູນກາງພັກ ໄດ້ຍົກໃຫ້ເຫັນບົດບາດ ແລະ ໝາກຜົນຂອງວຽກງານທີ່ສາມາດປະຕິບັດໄດ້ຢ່າງມີຜົນສຳເລັດ ເປັນຕົ້ນ ວຽກງານຄົ້ນຄວ້າທິດສະດີ ແລະ ສັງລວມພຶດຕິກຳ ໄດ້ດຳເນີນຢ່າງມີຜົນສຳເລັດໃນຫຼາຍດ້ານ. ຜົນສຳເລັດອັນພົ້ນເດັ່ນໃນການປະຕິບັດບົດບາດຄົ້ນຄວ້າ ໃຫ້ຄຳປຶກສາດ້ານແນວຄິດທິດສະດີຂອງພັກແມ່ນໄດ້ສຳເລັດການສ້າງໂຄງການການເມືອງຂອງພັກສະບັບທີ 3 ເຊິ່ງໄດ້ຮັບຮອງຈາກກອງປະຊຸມສູນກາງຄັ້ງທີ 12 ຂອງພັກ, ສຳເລັດການສະຫຼຸບ 40 ປີການປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກ, ໄດ້ສຳເລັດການຄົ້ນຄວ້າສະຫຼຸບການຈັດຕັ້ງປະຕິບັດເກົ້າປະຖົມປັດໄຈ ກ້າວຂຶ້ນສັງຄົມນິຍົມ, ເຊິ່ງໄດ້ໃຫ້ຄຳຕອບທາງທິດສະດີ, ພຶດຕິກຳໃນຫຼາຍເນື້ອໃນສຳຄັນ, ສະໜອງຂໍ້ມູນໃຫ້ແກ່ພັກ ແລະ ໄດ້ຄົ້ນຄວ້າຫົວຂໍ້ລະດັບຊາດຕື່ມອີກ. ແລະກະຜ່ານມາພວກເຮົາກະໄດ້ມີຜົນສຳເລັດໃນຫຼາຍດ້ານເນາະ, ເປັນຕົ້ນແມ່ນພວກເຮົາກະໄດ້ສຳເລັດການສ້າງໂຄງການການເມືອງສະບັບທີ 3 ຂອງພັກ, ໄດ້ສຳເລັດການສະຫຼຸບເນື້ອໃນ 40 ປີແຫ່ງການປ່ຽນແປງໃໝ່ ແລະກະໄດ້ສຳເລັດໂຄງການຄົ້ນຄວ້າລະດັບຊາດຈຳນວນໜຶ່ງ ເປັນຕົ້ນແມ່ນການຄົ້ນຄວ້າແນວຄິດໄກສອນ ພົມວິຫານ ກະມາຮອດປັດຈຸບັນນີ້ກະຖືວ່າສຳເລັດໄດ້ແປດຫົວຂໍ້ ແປດຂົງເຂດ ແລະກະການສ້າງລັດທີ່ປົກຄອງດ້ວຍກົດໝາຍ ແລະກະຫົວຂໍ້ອື່ນໆທີ່ສຳຄັນ ເຊິ່ງພວກເຮົາກະໄດ້ພິມເຜີຍແຜ່ ແລະກະລົງໄປເຜີຍແຜ່ຢູ່ບາງທ້ອງຖິ່ນ ບາງຂົງເຂດ ຖືວ່າແມ່ນຜົນສຳເລັດອັນໜຶ່ງໃນນາມສະພາທິດສະດີ ທີ່ວ່າເປັນພາກສ່ວນໜຶ່ງ ຢູ່ໃນໂຄສະນາອົບຮົມສູນກາງພັກ ທີ່ປະກອບສ່ວນເປັນຜົນງານລວມຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ເຮັດໃຫ້ບົດບາດຂອງວຽກງານຄົ້ນຄວ້າທິດສະດີ ແລະ ພຶດຕິກຳຢູ່ໃນທົ່ວພັກທົ່ວສັງຄົມນີ້ ນັບມື້ນັບມີບົດບາດສູງເດັ່ນຂຶ້ນ. ຫຼາຍພາກສ່ວນກະເຫັນໄດ້ຄວາມຈຳເປັນວ່າຕ້ອງໄດ້ມີການຄົ້ນຄວ້າທິດສະດີ ແລະ ສະຫຼຸບພຶດຕິກຳ ເພື່ອຖອດບົດຮຽນ ແລະກະນຳໄປປັບປຸງແກ້ໄຂວຽກງານໃນຕໍ່ໜ້າໃຫ້ມີປະສິດທິຜົນດີຂຶ້ນກວ່າເກົ່າເນາະ. ສະຫາຍຍັງໄດ້ໃຫ້ຮູ້ອີກວ່າ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກໄລຍະໃໝ່, ຕ້ອງໄດ້ສຸມໃສ່ຍຶດໝັ້ນ ແລະ ຖືສຳຄັນວຽກງານຄົ້ນຄວ້າທິດສະດີ ແລະ ສັງລວມພຶດຕິກຳ, ແກ້ໄຂສາຍພົວພັນສັດຈະວິພາກລະຫວ່າງທິດສະດີ ແລະ ພຶດຕິກຳໃຫ້ສອດຄ່ອງ. ພະນັກງານ, ສະມາຊິກພັກ ຕ້ອງປົວພະຍາດສາມຢ່າງຄື ພະຍາດຂາດທິດສະດີ, ພະຍາດໝິ່ນປະໝາດທິດສະດີ ແລະ ພະຍາດທິດສະດີນ້ຳເຕົ້າເປົ່າ. ຕ້ອງຮັບປະກັນໃຫ້ບັນດາອົງການເສນາທິການ ຫຼື ອົງການວິຊາການຕ່າງໆ ທີ່ເຮັດໜ້າທີ່ໃນຂົງເຂດການເມືອງ, ແນວຄິດ ແລະ ທິດສະດີຂອງພັກ ໄດ້ຮັບການຍົກລະດັບຄວາມສາມາດໃນການເຄື່ອນໄຫວປະຕິບັດພາລະບົດບາດຂອງຕົນ. ຕ້ອງບຳລຸງ, ສ້າງຖັນແຖວພະນັກງານ, ນັກຄົ້ນຄວ້າ, ນັກທິດສະດີ ແລະ ພຶດຕິກຳຂອງພັກໃຫ້ນັບມື້ເພີ່ມຂຶ້ນ ທາງດ້ານປະລິມານ ແລະ ຄຸນນະພາບ, ເພີ່ມທະວີການພົວພັນຮ່ວມມື, ແລກປ່ຽນບົດຮຽນທາງດ້ານການຄົ້ນຄວ້າທິດສະດີ ແລະ ສະຫຼຸບພຶດຕິກຳກັບບັນດາປະເທດເພື່ອນມິດຍຸດທະສາດ ເພື່ອຖອດຖອນບົດຮຽນຕົວຈິງ ມາໝູນໃຊ້ໃນການນຳພາຂອງພັກ ແລະ ການບໍລິຫານປົກຄອງປະເທດໃຫ້ມີປະສິດທິພາບສູງຂຶ້ນ.